ເຮັດໄດ້ນະ. ເບິ່ງເດີພີ່ນ້ອງເດີ ພີ່ນ້ອງເດີ ເບິ່ງເດີ ຢູ່ບ້ານນອກບ້ານນາວ ຢູ່ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ. ອັນນີ້ເປັນການຕຳແຈ່ວປາແດກເຄື່ອງເດີ ຕຳແຈ່ວປາແດກເຄື່ອງ ກຽມຫ້າງທານ ເຮັດກອງບຸນ ເຮັດຫ້າງທານ ຢູ່ບ້ານນອກບ້ານນາຂອງເຮົາເປັນແນວນີ້ແຫຼະ. ກ່ອນຈະໄດ້ເຮັດບຸນເຮັດທານ ຕ້ອງມີການກະກຽມ ເຮັດແຈ່ວປາແດກ ອາຫານລາວ ປາແດກຊົງເຄື່ອງ ເຂົາເອີ້ນເທວະດາຊົງເຄື່ອງ. ແລ້ວກະມີຕຳໝາກຫຸ່ງໄປນຳ. ອັນນີ້ທັງເຮັດທັງກິນເນາະ. ເປັນຕາແຊບບໍ່ນີ້ນະ? ປາແດກ ປາແດກກັບປາແດກໜອງຜຸເດີ ເຮັດເອົາເອງ ຝາກຮຽບຮ້ອຍ. ພຸ້ນ ຕອນນີ້ປາແດກຍັງບໍ່ໄດ້ລົງ ມີແຕ່ເຄື່ອງ ຫົວສີໄຄ ແມ່ນຫຍັງ ຫົວຂ່າເນາະ ຫົວຜັກບົ່ວ ຫົວກະທຽມກຳລັງລົງພຸ້ນ. ຄົກນີ້ເປັນຕາແຊບ ນຳຜູ້ກຳສາກນີ້ເນາະ ສາກກັບຄົນນີ້ ເບິ່ງດີໆເດີ ສາກ ຖຽງກັນ ສາກເບິ່ງດີໆເດີ ລະວັງສາກດູດທັບຫົວແລ້ວກະຢ່າ. ຜູ້ນ້ອຍມັນສາກເຍີ ຜູ້ໃຫຍ່ມັນສາກນ້ອຍ. ມີການຕຳແຈ່ວປາແດກເຄື່ອງ ແລ້ວກະມີການເຮັດຊີ້ນສະຫວັນເນາະ ບໍ່ແມ່ນ ຊີ້ນແດດດຽວ. ຜູ້ສາວຕຳເດີ ສາກເຍີນີ້ນະ. ຜູ້ສາວຕຳນີ້ກະຍັງບໍ່ມີຜົວຢູ່ນີ້ນະ ກຳສາກບໍ່ວາງ ຄືຈະໄດ້ຜົວໄວຢູ່ ດາບສາກເຫຼືອມມື. ຜູ້ຊົມກະມີເນາະ. ອັນນີ້ພາກສ່ວນບົດບັກເຜັດ ມີຮອດອັນນ່າ ກັນອັນໂຄໂຣນາເນາະ. ໜ່ວຍ ໂຄວິດ-19 ຊິມາແລ້ວ ປົກໜ້າປົກຕາ ແຕ່ວ່າບົດບັກເຜັດລະບໍ່ຢ້ານເດີ ບັກເຜັດມັນຢ້ານຄວາມຮ້ອນ ພະຍາດມັນຢ້ານຄວາມຮ້ອນ. ເຄິ່ງລະວະ ເຄິ່ງບໍ່ເຄິ່ງຈະພາມັນເຂົ້າກັນ ປັ່ນໃຫ້ມັນທໍ່ກັນໄດ້ໃດ. ເອົາປຸງລົງ ຂັ້ນຕອນເອົາປາແດກລົງແລ້ວ ປາແດກລົງແລ້ວກະແປ້ງນົວ ນວນແລ້ວບາດນີ້. ຜູ້ໃດມັກກິນປາແດກເຄື່ອງມາພີ້ເດີ ຕິດຕໍ່ໄດ້ ຕິດຕໍ່ໄດ້ເດີ. ຕິດຕໍ່ໄດ້ນຳຊ່ອງແດງນ້ອຍ 100 ໂລເດີ ກົດໄລກົດແຊເດີ ໃຜຢາກໄດ້ ສົ່ງໃຫ້ຟຣີ. 32 ມາ ເຈົ້າມານັ່ງ ຂ້ອຍຊິຖ່າຍເຈົ້າມື້ນີ້ນະ. ບໍ່ ໄປລົງຢູທູບໃຫ້ເພິ່ນປ່ຽນເປັນເທື່ອ. ອັນນີ້ແມ່ນຊີ້ນແດດດຽວ ແດດອ່ອນໆ ມື້ນີ້ນະ ພາຍຸລະດູຮ້ອນຫາກໍຫາຍໄປເນາະ ມື້ນີ້ຫາກໍແດດໜ້ອຍໜຶ່ງ ແດດອ່ອນໆ ຫັ້ນ ກະກຽມໄວ້ເຮັດກິນເຮັດທານ ຊີ້ນແດດດຽວມື້ນີ້ 50 ກິໂລ ຊອຍຈົນແອວຄົດມື້ນີ້ນະ. ອັນນີ້ກໍເຂົາເຈົ້າຊິຊອຍໃຫ້ຫຼືບໍ່ໃຫ້ຊອຍເນາະ. ແມ່ຄ້າຊິຊອຍໃຫ້ບໍ່ໃຫ້ຊອຍ ຢ້ານບໍ່ຄັກໃຈ ເຈ້ເຢັນເຮັດເອງ. ໂອ້ຍ ໄລ່ແມງວັນບໍ່ໄດ້ເຊົາຕີນເຊົາມື. ຕ້ອງມີທອດຊີ້ນແດດດຽວ ມີຕຳໝາກຫຸ່ງ ແຈ່ວປາແດກເຄື່ອງ. ໄລ່ແມງວັນ ໄລ່ແມງວັນ. ໂອ້ ໂຕເຜິ້ງມາຕອມ. ອັນນີ້ພຸ້ນ ຜູ້ລ້າງຖ້ວຍພຸ້ນກໍມີ. ເປັນການກະກຽມເບື້ອງຕົ້ນໃນການຫ້າງທານ ຊິເຮັດກິນເຮັດທານ. ຫາພໍ່ຫາແມ່ ຫາອ້າຍຫາລຸງເນາະ ເປັນການກະກຽມເບື້ອງຕົ້ນ. ມື້ນີ້ລະແມ່ນຕຳແຈ່ວປາແດກເຄື່ອງ ເຮັດຊີ້ນແດດດຽວ. ມື້ໜ້າເຮົາກໍໄດ້ໄປລົງປູລົງປາ ເຮົາມາກະກຽມໄວ້. ແລ້ວກະມື້ໜ້າກະຊິໄດ້ແຫ່ນາກ ມີການບວດນາກ ແຫ່ນາກເນາະ.